ໂຮງຮຽນແຫ່ງຄວາມເມດຕາ, ຕໍ່ປີກແຫ່ງຄວາມຝັນ. ພະພຸດທະຈານລູມາ ດ້ວຍຄວາມເມດຕາທີ່ສູງສົ່ງ, ພຸດທະປັນຍາຮູ້ແຈ້ງທີ່ຍິ່ງໃຫຍ່ ແລະ ພາລະໜ້າທີ່ຮັກສາພະລັງຫຼຸດພົ້ນໄປຜ່ານທັງໝົດກົດເກນຂອງໂລກມະນຸດ. ນຳເອົາແສງສະຫວ່າງຊ່ວຍເຫຼືອໂຜດສັບພະສັດທີ່ມີບຸນສຳພັນກັບພະອົງ, ກຳລັງປາດຖະໜາຊອກຫາເສັ້ນທາງຫຼຸດພົ້ນຈາກການວຽນວ່າຍຕາຍເກີດ. 10 ກວ່າປີຜ່ານມາ, ພະພຸດທະຈານລູມາໄປທົ່ວເຂດອາຊີຕາເວັນອອກສຽງໃຕ້, ນຳເອົາຄວາມເມດຕາຂອງພະຜູ້ມີພະພາກເຈົ້າ, ພະພຸດທະ, ພະໂພທິສັດ ມາສູ່ສັບພະສັດໃນເຂດນີ້, ແຕ່ບ້ານເກີດເມືອງນອນຫວຽດນາມ, ກຳປູເຈຍ, ລາວ, ໄທ, ພະມ້າ, ລ້ວນໄດ້ສະຫຼັກຮອຍພະບາດຂອງພະພຸດທະຈານຂອງສະຕະວັດທີ 21. ເຖິງວ່າຈະໄປຮອດບ່ອນໃດ, ຫົວໃຈໂອບອ້ອມອາລີຂອງພະພຸດທະຈານລ້ວນຫັນສູ່ພວກນ້ອງນ້ອຍ, ຄືກັບວ່າມີພະລັງໃດໜຶ່ງໄດ້ຜູກພັນຊີວິດຂອງພວກນ້ອງນ້ອຍກັບພະພຸດທະຈານ. ບໍ່ມີໂອກາດ, ບໍ່ຮູ້ອະນາຄົດຈະເປັນແນວໃດ. ດຽວນີ້ໂຊກດີ, ເວລາພໍຈິດວິນຍານມາຊ່ວຍ. ຫຼາຍປີຜ່ານມາ, ພະພຸດທະຈານພ້ອມກັບລູກສິດໄດ້ມອບຄວາມຮັກແພງ, ຄວາມເມດຕາໃຫ້ພວກນ້ອງທີ່ທຸກຍາກ, ຊ່ວຍເຫຼືອພວກນ້ອງໃນການຮ່ຳຮຽນ, ຍົກລະດັບຄວາມຮູ້. ເດືອນມີນາປີ 2013 ພະພຸດທະຈານພ້ອມກັບລູກສິດໄດ້ຊ່ວຍເຫຼືອໃຫ້ພວກນ້ອງນ້ອຍ ໂທນສະອອນ ຕາແສງປະໂລນຸບ ເມືອງໂຣເລຍ ແຂວງກຳປົງສະນັງ ໂຮງຮຽນຫຼັງໜຶ່ງທີ່ອົບອຸ່ນ ເພື່ອໃຫ້ພວກນ້ອງພ້ອມກັນຮ່ຳຮຽນ, ຍົກສູງລະດັບ ແລະ ຍົກສູງທາງດ້ານສິນລະທຳ, ຄຸນນະທຳ ແລະ ໂຮງຮຽນມີຊື່ວ່າ ຊາລີ ຊາໂລໄຈ ມານໂກ. ເດືອນສິງຫາປີ 2015 ໂຮງຮຽນຫຼັງໜຶ່ງໄດ້ສ້າງຂຶ້ນ, ສ້າງປັນຍາຊົນໃຫ້ອະນາຄົດຂອງປະເທດລາວ. ນັ້ນແມ່ນໂຮງຮຽນຢູ່ບ້ານປັກແຮດ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ, ປະເທດລາວ. ປາກົດວ່າພວກນ້ອງນ້ອຍໃນປະເທດລາວມີບຸນສຳພັນເລິກເຊິ່ງກັບພະພຸດທະຈານລູມາ, ຫົວໃຈທີ່ບໍລິສຸດຜຸດຜ່ອງ ແລະ ຄຳອະທິຖານທີ່ໄຮ້ດຽງສາງ່າຍດາຍຂອງພວກນ້ອງນັກຮຽນທີ່ທຸກຍາກ ໄດ້ແຕະຕ້ອງເຖິງຫົວໃຈຂອງພະພຸດທະຈານ, ຊັກຈູງພະອົງ ແລະ ລູກສິດພວກຂ້າພະເຈົ້າເຂົ້າໃກ້ພວກນ້ອງ. ອຳນາດການປົກຄອງຕິດຕາມສົ່ງເສີມ ແລະ ເຫັນດີເຫັນພ້ອມກັບໂຄງການເຜີຍແຜ່ທຳຂອງພະພຸດທະຈານລູມາຕະຫຼອດຫຼາຍປີຜ່ານມາໃນປະເທດລ້ານຊ້າງນີ້. ເຂົາເຫັນໄດ້ພະພຸດທະຈານລູມາມີໃຈໂອບອ້ອມອາລີ, ກວ້າງໃຫຍ່ໄພສານ. ພະອົງຍາມໃດກໍມອບຄວາມເມດຕາພິເສດໃຫ້ພວກນ້ອງນ້ອຍ ແລະ ເດັກກຳພ້າທີ່ໜ້າສົງສານ. ຍ້ອນແນວນັ້ນ, ຂະແໜງສຶກສາ ແລະ ກິລາຂອງເມືອງໄດ້ຂໍຮ້ອງພະພຸດທະຈານລູມາ ຈົ່ງນຳເອົາຄວາມເມດຕາຂອງພະອົງມາສູ່ພວກນ້ອງນ້ອຍທີ່ຫຍຸ້ງຍາກໃນເຂດບ້ານນາເມືອງ, ເມືອງຄຳເກີດ, ແຂວງບໍລິຄຳໄຊ. ຕອບສະໜອງຄຳຮຽກຮ້ອງຂອງອຳນາດການປົກຄອງລາວ ແລະ ປະຕິບັດຕາມຄວາມປາດຖະໜາຂອງປະຊາຊົນບ້ານນາເມືອງ. ພະພຸດທະຈານລູມາໄດ້ສົ່ງລູກສິດໄປບ້ານນາເມືອງ ເພື່ອກໍ່ສ້າງໂຮງຮຽນ, ຊ່ວຍພວກນ້ອງມີໂຮງຮຽນຮ່ຳຮຽນ, ໄດ້ສຶກສາຮ່ຳຮຽນຄືເດັກນ້ອຍຢູ່ບ່ອນອື່ນ. ບ້ານນາເມືອງຕັ້ງຢູ່ເຂດສອກຫຼີກ, ຂຶ້ນກັບເທດສະບານຂອງແຂວງບໍລິຄຳໄຊ, ຫ່າງຈາກນະຄອນຫຼວງວຽງຈັນ 400 ປາຍກິໂລແມັດ, ຍ້ອນວ່າບ້ານຫ່າງໄກຕົວເມືອງ. ສະນັ້ນ, ພື້ນຖານໂຄງລ່າງຍັງຂາດເຂີນ. ເສັ້ນທາງເຂົ້າບ້ານຍັງຫຍຸ້ງຍາກຫຼາຍ. ດິນແດງຂຸມຕົມ, ຫຼັງຝົນເຮັດໃຫ້ມື່ນ. ຊ້ຳພັດຫີນກ້ອນໃຫຍ່ຊະຊາຍຕາມເສັ້ນທາງ, ເຮັດໃຫ້ກີດຂວາງການສັນຈອນຄົມມະນາຄົມຢູ່ເຂດນີ້ຫຍຸ້ງຍາກ. ແມ່ນສ່ວນໜຶ່ງກີດກັ້ນການພັດທະນາເສດຖະກິດ, ກໍຄືການສຶກສາ. ສັງຄົມຂອງຄົນໃນບ້ານນີ້. ຄວາມຫຍຸ້ງຍາກເຫຼົ່ານັ້ນບໍ່ໄດ້ເຮັດໃຫ້ລູກສິດຂອງພະພຸດທະຈານລູມາທໍ້ຖອຍ, ກີດຂວາງການເດີນທາງມາຫາຊາວບ້ານນາເມືອງ. ເວລາພວກທ່ານມາເຖິງດິນແດນນີ້ແລ້ວ, ຈະຕື່ນເຕັ້ນກັບຄວາມງາມຂອງທຳມະຊາດໄດ້ຕົກແຕ່ງປະທານໃຫ້ຊາວບ້ານແຫ່ງນີ້. ບ້ານຕັ້ງຢູ່ເຂດພູດອຍ, ຄືກັບຮູບແຕ້ມພູຜາທີ່ໜ້າຮັກ. ທຸກຄົນຈະຮັບຮູ້ໄດ້ເຖິງຄວາມງາມຂອງຊີວິດທີ່ງ່າຍດາຍ ກັບທົ່ງນາທີ່ຂຽວສົດ, ຝູງຄວາຍດຳຍ່າງໄປແບບສະຫງ່າເທິງທົ່ງຫຍ້າ. ເວລາມາຮອດນີ້, ພວກທ່ານຈະໄດ້ກັບເມືອສູ່ບັນຍາກາດຊົນນະບົດແບບງ່າຍດາຍ ທີ່ເຕັມໄປດ້ວຍກິ່ນອາຍຂອງທົ່ງນາ, ຫຼີກຈາກຄວາມວຸ່ນວາຍ ແລະ ອິດເມື່ອຍຂອງຊີວິດຟົດຟື້ນໃນແຕ່ລະມື້. ບ້ານຕັ້ງຢູ່ຕີນພູ, ນອນໃນອ້ອມກອດຂອງແມ່ນ້ຳໄຫຼເອື່ອຍໆຢູ່ຕະຫຼອດປີ. ເຮືອນຮ້ານເກົ່າແກ່ໄດ້ສ້າງຂຶ້ນແຕ່ດົນນານ, ແຕ່ຍັງແໜ້ນໜາ ຄືກັບຊາຍສະກັນແຂງແກ່ນຂອງບ້ານ. ຊາວບ້ານຢູ່ນີ້ຮັກແພງແຂກຄືກັນກັບທາດແທ້ຊື່ຕົງ ແລະ ງ່າຍດາຍຂອງຊາວລາວ. ເຂົາມ່ວນຊື່ນເວລາຮູ້ວ່າພວກຂ້າພະເຈົ້າມາເພື່ອສ້າງໂຮງຮຽນຢູ່ບ່ອນນີ້. ວັນທີ 17 ເດືອນກໍລະກົດ ປີ 2016 ລູກສິດພວກຂ້າພະເຈົ້າ, ຊາວບ້ານ ແລະ ຜູ້ຕາງໜ້າອຳນາດການປົກຄອງ ເຮັດພິທີສາລາເລີດເລີ່ມຕົ້ນກໍ່ສ້າງໂຮງຮຽນບ້ານນາເມືອງ. ບໍ່ສະເພາະແຕ່ຂ້າພະເຈົ້າ, ທັງຊາວບ້ານໝົດທຸກຄົນ, ພິເສດແມ່ນພວກນ້ອງນ້ອຍນັກຮຽນ ມີຄວາມສຸກທີ່ສຸດ ເວລາຮູ້ວ່າຈະມີໂຮງຮຽນຫຼັງໃໝ່, ມີບ່ອນຮ່ຳຮຽນ ແລະ ມ່ວນຊື່ນ. ສິ່ງທີ່ດີໃຈຫຼາຍກວ່ານັ້ນ, ເວລາຄຳອະທິຖານຂອງພວກນ້ອງນັກຮຽນ ແລະ ຊາວບ້ານຢູ່ບ່ອນນີ້ສົ່ງເຖິງພະພຸດທະເຈົ້າ, ດຽວນີ້ໄດ້ກາຍເປັນຄວາມຈິງ. ທູດຂອງຜູ້ສັກສິດ, ພະພຸດທະຈານລູມາ ໄດ້ເຮັດໃຫ້ຄຳອະທິຖານຂອງພວກນ້ອງນັກຮຽນສົມປາດຖະໜາ, ຕໍ່ຄວາມຝັນຂອງເທບນ້ອຍກາຍເປັນຈິງ. ແນ່ນອນພວກທ່ານຈະແປກໃຈ ເວລາຮູ້ວ່າພວກທີ່ສ້າງໂຄງການໂຮງຮຽນນີ້ແມ່ນລູກສິດນັກບວດຊາຍ ແລະ ຄາລະວາດຂອງພະພຸດທະຈານລູມາ. ເຂົາແມ່ນນັກບວດໜຸ່ມ ແລະ ໄວໜຸ່ມ. ຜ່ານຊ່ວງເວລາສຶກສາບຳເພັນ ແລະ ຝຶກຝົນນຳພະພຸດທະຈານ, ເຂົາໄດ້ຮຽນຮູ້ບົດຮຽນລ້ຳຄ່າ ເພື່ອໝູນໃຊ້ຄວາມສາມາດນັ້ນເຂົ້າໃນການກໍ່ສ້າງໂຮງຮຽນສວຍງາມໃຫ້ພວກນ້ອງນັກຮຽນ. ພະພຸດທະຈານຈະປື້ມປີຕິຍິນດີ ແລະ ວາງໃຈໄດ້ ເວລາເຫັນໝາກຜົນຂອງລູກສິດໃນແຕ່ລະມື້, ນັ້ນແມ່ນໝາກຜົນທີ່ສົມກຽດ, ບໍ່ເສຍແຮງຂອງພະພຸດທະຈານລູມາທີ່ມອບໃຫ້ພວກລູກສິດ. ພະອົງໄດ້ທຸ່ມເທເຫື່ອແຮງສັ່ງສອນພ້ອມກັບລູກສິດບໍ່ສົນວັນຄືນ, ເພື່ອຊ່ວຍໃຫ້ເຂົາຮັບຮູ້ໄດ້ຄ່າຂອງຊີວິດ, ກຳແໜ້ນວິທີການດຳລົງຊີວິດທີ່ຈຳເປັນ, ກາຍເປັນຜູ້ມີຄວາມສາມາດ, ມີພະລັງ ແລະ ປັນຍາ. ໃນແຕ່ລະເທື່ອເຮັດວຽກ, ແຕ່ຢາດເຫື່ອຕົກລົງ, ຄວາມອິດເມື່ອຍເວລາຕ້ອງຢູ່ເດິກເຮັດວຽກ, ພະອົງໄດ້ສອນດ້ວຍຫົວໃຈ, ຄວາມເມດຕາ, ກວ້າງໃຫຍ່ຄືມະຫາສະໝຸດ. ສິ່ງນີ້ເປັນກຳລັງໃຈສົ່ງເສີມພວກຂ້າພະເຈົ້າບຸກບືນຫຼາຍຂຶ້ນອີກ, ເພື່ອກໍ່ສ້າງໂຮງຮຽນໃຫ້ແໜ້ນໜາ, ສວຍງາມ, ເພື່ອບໍ່ເສຍແຮງ ແລະ ຄວາມເສຍສະຫຼະຂອງພະຄູໄດ້ມອບໃຫ້ລູກສິດໃນຊຸມປີທີ່ຜ່ານມາ. ເຖິງວ່າພະພຸດທະຈານລູມາບໍ່ປາກົດຕົວຢູ່ບ່ອນນີ້, ແຕ່ພວກຂ້າພະເຈົ້າເຊື່ອວ່າພະອົງຍາມໃດກໍໄປພ້ອມ, ຢູ່ຄຽງຂ້າງ, ບໍ່ຫ່າງໄກແມ້ແຕ່ວິນາທີດຽວ. ຕິດຕາມວຽກງານ ແລະ ໃນໄລຍະກໍ່ສ້າງໂຮງຮຽນ, ຍ້ອນແນວນັ້ນ ວຽກງານລ້ວນສຳເລັດຢ່າງຈົບງາມ ດ້ວຍການປົກຄອງຄຸ້ມຄອງຂອງພະພຸດທະຈານລູມາ ແລະ ພະພຸດທະພະໂພທິສັດ. ຍ້ອນເສັ້ນທາງເຂົ້າບ້ານຍັງບໍ່ຄ່ອຍສະດວກເທົ່າໃດ, ສະນັ້ນ ວຽກງານການຂົນສົ່ງວັດຖຸອຸປະກອນພົບຄວາມຫຍຸ້ງຍາກ, ບາງທີລົດຂຶ້ນຄ້ອຍ, ບັງເອີນໄຫຼລົງ ຍ້ອນທາງມື່ນ, ຝົນຕົກ, ເຮັດໃຫ້ທຸກຄົນຕື່ນຕົກໃຈ. ເວລານັ້ນ ພວກຂ້າພະເຈົ້າຮູ້ແຕ່ອະທິຖານພະພຸດທະຈານລູມາເທົ່ານັ້ນ. ແປກແທ້, ຫຼັງຈາກສອງສາມມື້ລົງມືເຮັດວຽກພິທີວາງສາລີເລີກ, ອຳນາດການປົກຄອງບ່ອນນີ້ໄດ້ໃຫ້ປັບປຸງພື້ນຖານໂຄງລ່າງ, ສະນັ້ນ ວຽກການຂົນສົ່ງໄດ້ມີສ່ວນຫຼຸດຜ່ອນຄວາມຫຍຸ້ງຍາກ. ບໍ່ພຽງແຕ່ເທົ່ານັ້ນ, ອຳນາດການປົກຄອງຢູ່ບ່ອນນີ້ມີຄວາມຫ່ວງໃຍ ແລະ ຊ່ວຍເຫຼືອໃຫ້ພວກຂ້າພະເຈົ້າຫຼາຍທີ່ສຸດຕະຫຼອດໄລຍະການກໍ່ສ້າງ. ເຂົາມັກມາຢ້ຽມຢາມ, ຖາມຂ່າວ, ສົ່ງເສີມກຳລັງໃຈພວກຂ້າພະເຈົ້າ, ຍົກຍ້ອງນ້ຳໃຈສູງສົ່ງທີ່ພະພຸດທະຈານລູມາມອບໃຫ້ຊາວບ້ານຢູ່ບ່ອນນີ້ ແລະ ປະເທດລາວ. ເຖິງແມ່ນວ່າພວກຂ້າພະເຈົ້າດຳລົງຊີວິດຢູ່ໃນເຂດພູດອຍປ່າວປ່ຽວສອກຫຼີກ, ແຕ່ບໍ່ຮູ້ສຶກເຫງົາ ແລະ ເບື່ອໜ່າຍ. ກົງກັນຂ້າມ, ພັດມ່ວນຊື່ນເບີກບານ ເພາະມີເພື່ອນໃໝ່ຕື່ມອີກ. ບັນດາອ້າຍເອື້ອຍນ້ອງໃໝ່ ເຂົາແມ່ນຊາວບ້ານນາເມືອງທີ່ຊື່ຕົງ, ດຳລົງຊີວິດແບບງ່າຍດາຍ ແລະ ຮັກແພງແຂກ. ເຖິງແມ່ນວ່າເຂົາເປັນຊາວບ້ານທີ່ທຸກຍາກ, ແຕ່ມີນ້ຳໃຈກວ້າງຂວາງ, ຮັ່ງນ້ຳໃຈ, ແບ່ງປັນກັບພວກຂ້າພະເຈົ້າເທົ່າທີ່ໃນສວນເຂົາມີ ຫຼື ໄປປ່າຫາຫຍັງ. ແຕ່ລະມື້ ເຂົາກໍມາບ່ອນກໍ່ສ້າງພ້ອມກັບພວກຂ້າພະເຈົ້າເຮັດວຽກ, ແຕ່ເດັກນ້ອຍຈົນຮອດຜູ້ສູງອາຍຸ, ແຕ່ແມ່ຍິງຈົນຮອດຊາວໜຸ່ມ, ລ້ວນຫ້າວຫັນເຮັດວຽກດ້ວຍຄວາມສາມາດຂອງຕົນ. ເຂົາເຮັດວຽກກັບພວກຂ້າພະເຈົ້າຄືຄົນໃນຄອບຄົວດຽວກັນ. ນັ້ນກໍຄືຄວາມສາມາດທີ່ພະພຸດທະຈານລູມາໄດ້ປະທານລົງມາໃຫ້ເຂດນີ້. ຫຼັງຈາກ 1 ເດືອນກັບ 43 ວັນ ກໍ່ສ້າງບໍ່ຮູ້ອິດເມື່ອຍ, ມື້ທີ່ພວກເຮົາ ແລະ ຊາວບ້ານຢູ່ບ່ອນນີ້ຄອງຄອຍມາຮອດ. ຕອນເຊົ້າວັນທີ 30 ເດືອນສິງຫາ ປີ 2016 ຊາວບ້ານ 200 ກວ່າຄົນ ແລະ ນ້ອງນັກຮຽນ 178 ຄົນ ໄດ້ເຕົ້າໂຮມຢູ່ເດີ່ນໂຮງຮຽນໃໝ່, ພ້ອມມ່ວນຊື່ນເຂົ້າສູ່ພິທີມອບໂຮງຮຽນບ້ານນາເມືອງ. ມາຮ່ວມໃນພິທີມື້ນັ້ນ ມີການນຳ ທ່ານ ຄຳໝັ້ນ ໄຊຍະວົງ ຮອງປົກຄອງເມືອງຄຳເກີດ ຮັບຜິດຊອບຂະແໜງສຶກສາ ແລະ ກິລາ, ທ່ານ ດວງລໍ ຮອງນາຍບ້ານນາເມືອງ, ທ່ານ ສົມສັກ ບຸດຈັນທະລາດ ອຳນວຍການໂຮງຮຽນປະຖົມບ້ານນາເມືອງ ແລະ ນອກນັ້ນຍັງມີອຳນາດການປົກຄອງເມືອງ ແລະ ບ້ານ. ຍ້ອນລາຍການເທດສະໜາແໜ້ນ, ສະນັ້ນ ພະພຸດທະຈານລູມາບໍ່ສາມາດມາຮ່ວມພິທີພ້ອມກັບຊາວບ້ານ ແລະ ພວກນ້ອງນັກຮຽນຢູ່ບ່ອນນີ້ໄດ້. ຢູ່ໃນທີ່ນີ້ເນາະ, ຈຸດປະສົງໃນການປະຊຸມມື້ນີ້ກໍແມ່ນຖືວ່າເປັນການມອບຮັບໂຮງຮຽນຫຼັງໃໝ່ ຂອງໂຮງຮຽນປະຖົມນາເມືອງເນາະ, ເຊິ່ງໄດ້ຮັບທຶນຈາກສູນປະຕິບັດທຳສາກົນ ມາສເຕີລູມາ ແລະ ໂຮງຮຽນກຽດຕິສັກນານາຊາດ ເປັນຜູ້ມາສ້າງໂຮງຮຽນໃຫ້ເນາະ. ໃນໂອກາດຕໍ່ໄປນີ້ ເພື່ອບໍ່ໃຫ້ເປັນການເສຍເວລາ, ຂໍເຊີນທາງຜູ້ໃຫ້ທຶນເນາະ ຄື ສູນປະຕິບັດທຳມາສເຕີລູມາ ຂຶ້ນຜ່ານບົດສະຫຼຸບກ່ຽວກັບການລົງທຶນ. ຂໍເຊີນ. ກ່ອນອື່ນຂໍຮຽນທ່ານອາຈານ ຄຳໝັ້ນ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຫ້ອງການສຶກສາເມືອງ ແລະ ກິລາ ທີ່ເຄົາລົບ, ຮຽນທ່ານ ຜາສຸກ ຈຸມມະລາວົງ ຫົວໜ້າຄະນະພັກກຸ່ມບ້ານພັດທະນາທົ່ງແຄະ ພ້ອມດ້ວຍຄະນະທີ່ຮັກແພງ ແລະ ທີມງານຈາກຫ້ອງການສຶກສາເມືອງ ແລະ ພາຍໃນກຸ່ມທົ່ງແຄະ ແລະ ບັນດາແຂກທີ່ຖືກເຊີນທີ່ຮັກແພງ, ຮຽນນາຍບ້ານບ້ານນາເມືອງ ທີ່ຮັກແພງ, ຂ້າພະເຈົ້າໄດ້ຮັບອະນຸຍາດຈາກທ່ານພະອາຈານໃຫຍ່ ໃຫ້ເປັນຜູ້ຕາງໜ້າທາງສູນປະຕິບັດທຳມາສເຕີລູມາ ຜ່ານບົດສະຫຼຸບຫຍໍ້ດັ່ງນີ້. ຜົນສຳເລັດໂຄງການກໍ່ສ້າງໂຮງຮຽນປະຖົມສົມບູນບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊ, ທຶນຊ່ວຍເຫຼືອລ້າຂອງສູນປະຕິບັດທຳມາສເຕີລູມາ ແລະ ໂຮງຮຽນກຽດຕິສັກນານາຊາດ. ຮຽນທ່ານເຈົ້າເມືອງ ເມືອງຄຳເກີດທີ່ນັບຖື, ຮຽນບັນດາທ່ານທີ່ມີກຽດທຸກທ່ານ ຍິງ ແລະ ຊາຍ ທີ່ມາຮ່ວມໃນພິທີຄັ້ງນີ້, ມີລາຍລະອຽດດັ່ງນີ້. ບ້ານນາເມືອງເປັນບ້ານໜຶ່ງທີ່ຍັງທຸກຍາກ, ໂຮງຮຽນກໍບໍ່ທັນໄດ້ມາດຕະຖານເທື່ອ, ເປັນໂຮງຮຽນຊົ່ວຄາວ, ຈຳນວນຫ້ອງຮຽນກໍບໍ່ພຽງພໍກັບຈຳນວນນັກຮຽນ. ເມື່ອສະພາບເປັນແນວນັ້ນ, ສູນປະຕິບັດທຳສາກົນມາສເຕີລູມາ ແລະ ໂຮງຮຽນກຽດຕິສັກນານາຊາດ ຈຶ່ງສົມທົບທຶນມາຊ່ວຍປຸກສ້າງໂຮງຮຽນປະຖົມສົມບູນໃຫ້ແກ່ບ້ານນາເມືອງຫຼັງໃໝ່ນີ້ຂຶ້ນມາ. ໂຮງຮຽນປະຖົມສົມບູນນີ້ໄດ້ ກໍ່ສ້າງເປັນອາຄານແບບຖາວອນ ເຊິ່ງມີຂະໜາດກວ້າງ 9 ແມັດ ຄູນ 48 ແມັດ ສາມາດບັນຈຸນັກຮຽນໄດ້ເຖິງກວ່າ 180 ຄົນ. ໂຮງຮຽນຫຼັງນີ້ໂຄງສ້າງເປັນເບຕົງເສີມເຫຼັກ, ຝາກໍ່ດ້ວຍດິນບລັອກ, ຫຼັງຄາມຸງດ້ວຍກະເບື້ອງ, ເພດານເຮັດດ້ວຍແຜ່ນອາລູຊິງ, ເທພື້ນດ້ວຍເບຕົງເສີມເຫຼັກ ແລະ ປູກາໂລ. ມີຫ້ອງນ້ຳຢູ່ຫົກຫ້ອງ, ມີໂຕະຕັ່ງຄູນີ້ຫົກໜ່ວຍ, ຕັ່ງນັກຮຽນ 80 ຊຸດ. ທາງສູນປະຕິບັດທຳສາກົນມາສເຕີລູມາ ຍັງໄດ້ໃຫ້ທຶນສະໜອງເຄື່ອງໃຫ້ນັກຮຽນ ຄື ກະເປົານັກຮຽນ 170 ໜ່ວຍ, ເຄື່ອງນຸ່ງນັກຮຽນ 340 ຊຸດ, ປຶ້ມຮຽນ 1,000 ຫົວ, ສໍຂຽນ ແລະ ບິກຂຽນຢາງລຶບ ຊຸດນັກຮຽນນີ້ ຂຽນນັກຮຽນນີ້ 550 ຊຸດ, ລົດຖີບສອງຄັນໃຫ້ແກ່ຄອບຄົວນັກຮຽນທີ່ຍັງພົບຄວາມທຸກຍາກ ບໍ່ສາມາດໄປມາໄດ້. ນອກຈາກນີ້ຍັງມອບໃຫ້ເຮືອນຫຼັງໜຶ່ງທີ່ພວກເຮົາມານີ້ ເຮົາເຮັດຂຶ້ນມານີ້ແຫຼະ ໃຫ້ຄອບຄົວທ້າວອ່ອນ ແລະ ນາງມົນທີ່ທຸກຍາກກວ່າໝູ່ໃນບ້ານນີ້. ແລ້ວກະເຮົາກະຍັງໄດ້ມອບເພີ່ມໃຫ້ເພິ່ນວ່າມັນມີຊີເມັນຢູ່ 30 ກະສອບໃຫ້ເພິ່ນພ້ອມ ແລະ ຜ້າປູນອນສອງຜືນ ສະເພາະຄອບຄົວນາງອ່ອນນີ້ ແລະ ລົດຖີບໜຶ່ງຄັນໃຫ້ລູກສາວເພິ່ນໄປຮຽນ ເພາະວ່າເຂົາກໍບໍ່ມີ ແລະ ພິເສດໃນຄັ້ງນີ້ ນອກຈາກນັ້ນແລ້ວກະຍັງມີອັນນັ້ນ ເຕັນທີ່ເຮົາເອົາມາໃຊ້ໃນງານກໍ່ສ້າງນີ້ ແລ້ວກະເຄື່ອງໃຊ້ຄືໂຕະເຕັນຫຍັງນີ້ນະ ເຮົາເອົາມານີ້ແຫຼະ. ຫຼັງຈາກນີ້ເຮົາຈະມອບໃຫ້ໂຮງຮຽນເປັນຂອງໂຮງຮຽນ ເພື່ອມີວຽກງານຫຍັງໃຫ້ໄດ້ໃຊ້. ຂໍ້ສອງ ເອົາລາຍງານເຖິງກິດຈະກຳຈັດຕັ້ງການປະຕິບັດກໍ່ສ້າງໂຮງຮຽນປະຖົມນາເມືອງນີ້ ທີ່ໄດ້ດຳເນີນມາທຳການກໍ່ສ້າງແຕ່ວັນທີ 17 ເດືອນ 7 2016 ຫາວັນທີ 30 ເດືອນ 8 2016 ສຳເລັດ 100%. ຂໍ້ສະດວກ ແລະ ຫຍຸ້ງຍາກໃນການຈັດຕັ້ງປະຕິບັດນີ້ ເຮົາເຫັນວ່າຂໍ້ສະດວກນີ້ ເສັ້ນທາງໄປມາກໍສະດວກສະບາຍຢູ່, ການຂົນສົ່ງວັດຖຸເຂົ້າສະໜາມເພື່ອຕອບສະໜອງແກ່ການກໍ່ສ້າງ. ສອງ ອຳນາດການປົກຄອງບ້ານ, ຫ້ອງການສຶກສາ, ກິລາ ແລະ ຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງກໍໃຫ້ຄວາມຮ່ວມມືເປັນຢ່າງດີ. ສາມ ຫ້ອງການສຶກສາທິການ ແລະ ກິລາເມືອງກໍໄດ້ລົງມາຕິດຕາມກວດກາປົກກະຕິ ເພື່ອແກ້ໄຂບາງບັນຫາທີ່ວ່າມັນບໍ່ທ່ວງທັນກັບເວລາ. ຂໍ້ຫຍຸ້ງຍາກນີ້ມັນກໍຄືການກໍ່ສ້າງແມ່ນເລີ່ມຕົ້ນໃນເວລາລະດູຝົນ, ການຂົນສົ່ງວັດຖຸໄປມາກໍເພື່ອເຂົ້າການກໍ່ສ້າງ ມັນກໍມີຄວາມຫຍຸ້ງຍາກຫຼາຍ ເພາະທາງມັນກໍເປັນຂຸມເປັນຕົມ ມັນກໍຍາກແດ່. ຝົນຕົກກໍຕິດຕໍ່ຫຼາຍວັນ ເຮັດໃຫ້ການກໍ່ສ້າງພົບຄວາມຫຍຸ້ງຍາກ ແລະ ຊັກຊ້າ. ສາມ ການກໍ່ສ້າງໂຮງຮຽນປະຖົມຫຼັງນີ້ໄດ້ຮັບຄວາມສຳເລັດໄປດ້ວຍດີ ຍ້ອນມີການຊີ້ນຳນຳພາຈາກຂັ້ນເທິງທຸກພາກສ່ວນກ່ຽວຂ້ອງຂອງເມືອງ ແລະ ອີກດ້ານໜຶ່ງກໍແມ່ນມີການໃຫ້ຄວາມຮ່ວມມືໃນການປຶກສາຫາລືຈາກຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ແລະ ວິຊາການຢ່າງລຽນຕິດ. ອີກເທື່ອໜຶ່ງ ຂ້າພະເຈົ້າກໍຂໍຂອບໃຈເປັນຢ່າງຍິ່ງໃນການຜົນສຳເລັດອັນທີ່ກ່າວມາ ແລະ ຜົນສຳເລັດຈາກການໃຫ້ຄວາມຮ່ວມມືຂອງທຸກຝ່າຍ ເຊັ່ນ ນັກອາສາສະໝັກທີ່ມາຈາກປະເທດຫວຽດນາມ ແລະ ລູກສິດຂອງພະອາຈານມາສເຕີລູມາ ທີ່ໄດ້ເຮັດວຽກຢ່າງຫ້າວຫັນທັງເວັນ ແລະ ຄືນ ຢ່າງບໍ່ທໍ້ຖອຍ ເຖິງຝົນຕົກແດດອອກກໍຕາມ. ຂໍຂອບໃຈໄປຍັງພາກລັດ ແລະ ປະຊາຊົນຊາວບ້ານນາເມືອງທຸກທ່ານທີ່ໄດ້ຮ່ວມມືກັບພວກຂ້າພະເຈົ້າ ບໍ່ວ່າກາງວັນ ຫຼື ກາງຄືນ. ພິເສດ ພວກຂ້າພະເຈົ້າຂໍຕາງໜ້າ ນ້ອງນັກຮຽນທຸກຄົນ ຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງເຖິງພະພຸດທາຈານ ມາສເຕີ ລູມາ ທີ່ໄດ້ນຳຄວາມຮັກ ຄວາມເມດຕາມາໃຫ້ຫຼານນັກຮຽນ ໃຫ້ມີໂຮງຮຽນທີ່ກໍ່ສ້າງໂດຍສີມືຂອງນັກປະຕິບັດທຳຂອງທ່ານເອງ ເຊິ່ງມາກໍ່ສ້າງດ້ວຍຄວາມເມດຕາ ແລະ ຄວາມໂປດປານພວກຂ້າພະເຈົ້າ ໃຫ້ປະຕິບັດວຽກງານນີ້ໃຫ້ສຳເລັດຢ່າງສວຍງາມດີເດັ່ນ ໃນວຽກງານທີ່ພະພຸດທາຈານມອບໃຫ້. ທ້າຍສຸດນີ້ ຂໍອວຍໄຊໃຫ້ພອນແກ່ທຸກໆທ່ານ ຈົ່ງມີປະສົບແຕ່ຄວາມສຸກ ຄວາມຈະເລີນ. ຂໍອວຍພອນໃຫ້ນ້ອງນັກຮຽນທຸກຄົນທີ່ມາຮ່ຳຮຽນໃນໂຮງຮຽນຫຼັງນີ້ ຈົ່ງມີສຸຂະພະລະ ແລະ ມີຄວາມຈະເລີນກ້າວໜ້າ. ຂໍຂອບໃຈ. ຂໍເຊີນທາງທ່ານອາຈານສະຫງ່າ ວາລະກອນ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ຂຶ້ນມາປະກອບຄຳເຫັນຕໍ່ກອງປະຊຸມເນາະ. ຂໍເຊີນ. ຂໍຮຽນຄະນະ Master Luma International Meditation Center ຫຼືວ່າຮຽນຄະນະສູນປະຕິບັດທຳສາກົນ Master Luma, ຮຽນທ່ານນາຍບ້ານ ຫົກນາຍບ້ານຂອງກຸ່ມທົ່ງແຄ ນັບຖືມາຍັງຄູອາຈານ ຄະນະພັດທະນາກຸ່ມທົ່ງແຄ ຮັກແພງພໍ່ແມ່ຜູ້ປົກຄອງ ນ້ອງນັກຮຽນທັງໝົດທີ່ມີໜ້າເຂົ້າຮ່ວມໃນວັນນີ້. ໃນສົກຮຽນປີ 2015-16 ໂຮງຮຽນກຽດຕິສັກນານາຊາດ ໄດ້ຮັບຄຳຮ້ອງຈາກຄະນະອຳນວຍການບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊ, ຄູອາຈານ ແລະ ນັກຮຽນທັງໝົດ ໄດ້ຕັ້ງກອງທຶນ ເພື່ອການກຸສົນ ເພື່ອຫາທຶນໃນການປຸກສ້າງໂຮງຮຽນແຫ່ງນີ້. ແຕ່ວ່ານັກຮຽນ ແລະ ຄູອາຈານໄດ້ຫາເງິນທັງໝົດປີໜຶ່ງໄດ້ພຽງແຕ່ 26 ລ້ານ ແລະ ຜູ້ປົກຄອງຈຳນວນໜຶ່ງກໍບໍລິຈາກໄດ້ 4 ລ້ານ. ສະນັ້ນ ເງິນ 26 ລ້ານ ແລະ 4 ລ້ານຫັ້ນ ມັນຈະບໍ່ພຽງພໍໃນການກໍ່ສ້າງໂຮງຮຽນ. ດັ່ງນັ້ນ ທາງໂຮງຮຽນຈຶ່ງໄດ້ຂໍຄວາມກະລຸນາຈາກສູນປະຕິບັດທຳສາກົນຂອງ Master Luma ເພື່ອກໍ່ສ້າງໂຮງຮຽນໃຫ້ສຳເລັດ. ສະນັ້ນ ບຸນຄຸນອັນປະເສີດນີ້ ເຮັດໃຫ້ນັກຮຽນ, ຄູອາຈານ ແລະ ພວກນ້ອງທຸກໆຄົນທີ່ມີໜ້າຢູ່ນີ້ ໄດ້ມີໂຮງຮຽນຫຼັງໃໝ່ງາມໆເນາະ ເພື່ອສຶກສາຮ່ຳຮຽນ. ຕໍ່ຜົນງານທັງໝົດນີ້ ຂ້າພະເຈົ້າຂໍຕາງໜ້າໂຮງຮຽນກຽດຕິສັກນານາຊາດ ພ້ອມດ້ວຍຄູອາຈານ ແລະ ນັກຮຽນທັງໝົດ ຂໍຂອບໃຈພະພຸດທະອາຈານ ລູມາ ແລະ ຄະນະສູນປະຕິບັດທຳສາກົນ Master Luma ທີ່ໄດ້ໃຫ້ຄວາມກະລຸນາເມດຕາໃຫ້ແກ່ລູກຫຼານນັກຮຽນຢູ່ບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊ ຢ່າງສຸດຊຶ້ງ. ພວກຫຼານດີໃຈບໍ່ ມີໂຮງຮຽນຫຼັງໃໝ່? ມັກບໍ່? ແລະ ພວກນາງຊິວ່າຈັ່ງໃດລູກ? ຂອບໃຈ Master Luma ພ້ອມດ້ວຍຄະນະ. ຂອບໃຈ. ຂອບໃຈ. ຂອບໃຈເນາະ. ຂໍຈົບ. ຂໍເຊີນທາງສູນປະຕິບັດທຳເນາະ ຫຼື Master Luma ເນາະ ແລະ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ແລ້ວກໍນາຍບ້ານເນາະ ຂຶ້ນມາມອບຮັບໂຮງຮຽນ. ເອົາ ຂໍເຊີນ. Em cô đơn giữa thế giới này, không nhìn thấy ánh sáng, không nghe thấy âm thanh, cuộc đời bao buồn tủi. Vì sao em có mặt trên thế gian, chưa bao giờ nhìn thấy gương mặt mình, Chưa khi nào được nghe giọng nói của mẹ cha. Vì đâu, vì đâu em bất hạnh đớn đau? Từ trong sâu thẳm tâm hồn, em cầu xin Thượng Đế gửi tình thương tới những đứa con bất hạnh. Rồi một ngày minh sư tại thế tới bên em, ngày đó cuộc đời em đắm trong hạnh phúc. Ngài mang ánh sáng của Thượng Đế rửa sạch nỗi đau trong trái tim em. Linh hồn em được đắm trong ánh sáng và âm thanh của vũ trụ. ພະພຸດທະຈານໄດ້ໃຫ້ລູກສິດສົ່ງດຳລິຂອງພະອົງມາສູ່ຊາວບ້ານ ແລະ ພວກນ້ອງນັກຮຽນ. ທຸກຄົນບໍ່ສາມາດກັ້ນຄວາມຕື້ນຕັນໃຈໄວ້ໄດ້ ເວລາໄດ້ຍິນສຽງພະພຸດທະຈານ ລູມາ ແບ່ງປັນ, ຕັກເຕືອນດ້ວຍຄວາມຮັກໃຄ່ຈາກພະພຸດທະຈານ ລູມາ. Sư phụ gửi đến tất cả những người dân làng bản nơi đây, sư phụ biết quý vị đã sống trong những ພະອາຈານຂໍຝາກເຖິງຊາວບ້ານຢູ່ບ່ອນນີ້ ແລະ ໃນປະເທດລາວທີ່ສວຍງາມ, ຄຳສະບາຍດີຈາກໃຈຈິງ. ພະອາຈານອວຍພອນໃຫ້ພວກທ່ານເກັບກ່ຽວສິ່ງດີງາມໃນການປົກປ້ອງຄຸ້ມຄອງຈາກພະພຸດທະ, ພະໂພທິສັດໄດ້ຫຼາຍທີ່ສຸດ. ວຽກງານນັບມື້ນັບຫຼາຍ ເພື່ອຊ່ວຍຊາວບ້ານຢູ່ບ່ອນນີ້ ແລະ ທຸກວຽກກໍລ້ວນສຳເລັດຢ່າງດີງາມ. ພະອາຈານອວຍພອນໃຫ້ບ້ານທັງໝົດຢູ່ນີ້ໄດ້ເກັບກ່ຽວຄວາມໂຊກດີ ແລະ ພະມະຫາກະລຸນາທິຄຸນຈາກພະພຸດທະ, ພະໂພທິສັດ. Dân làng nơi đây gặp được nhiều sự may mắn và sự gia ân của Phật Bồ Tát. Sư phụ đợt này xin cáo lỗi với quý vị, sư phụ không đến được để làm của một buổi ຄັ້ງນີ້ ພະອາຈານຂໍອະໄພນຳພວກທ່ານ ເພາະວ່າບໍ່ສາມາດມາຮ່ວມພິທີຮັບໂຮງຮຽນ. ໂຮງຮຽນນີ້ແມ່ນຂອງຂວັນທີ່ພະພຸດທະຈານປະທານໃຫ້ພວກທ່ານ, ພວກຊາວບ້ານ, ພວກນ້ອງນັກຮຽນ ແລະ ອະນາຄົດຂອງປະເທດລາວ, ອະນາຄົດສະຫວ່າງໄສວ ໄດ້ເປີດອອກໃຫ້ຊີວິດເປັນຄົນຂອງພວກນ້ອງ. ພະອາຈານບໍ່ມີຫຍັງ, ມີແຕ່ຂອງຂວັນເລັກນ້ອຍນີ້. Để giúp đỡ cho quý vị. Sư phụ đã từng sống và đã từng lớn lên trong một ngôi làng cũng không thua gì quý vị. Thì ngày xưa sư phụ cũng sống như một ngôi làng của quý vị. ຄາວກ່ອນ ອາດຕະມາເຄີຍມີຊີວິດ ແລະ ໃຫຍ່ຂຶ້ນໃນບ້ານທີ່ທຸກຍາກລະຫວ່າງຫວຽດນາມ ແລະ ກຳປູເຈຍ. ຄວາມທຸກບໍ່ນ້ອຍກວ່າພວກທ່ານ. ສະນັ້ນ ພະອາຈານເຂົ້າໃຈ ແລະ ເຫັນໃຈ ເວລາພວກທ່ານຕ້ອງຜ່ານສະພາບຫຍຸ້ງຍາກ ແລະ ຂາດເຂີນວັດຖຸໃນຊີວິດປະຈຳວັນໃນແຕ່ລະມື້. ພະອາຈານພະຍາຍາມຕັກເຕືອນພວກລູກສິດມາບ່ອນນີ້, ນຳເອົາຄວາມເມດຕາ, ຄວາມຮັກແພງຂອງອາດຕະມາມາໃຫ້ພວກທ່ານ. ພະຍາຍາມສ້າງໂຮງຮຽນຂຶ້ນ, ນຳເອົາວັດທະນະທຳດີງາມມາໃຫ້ປະເທດລາວ, ໃຫ້ໂຮງຮຽນ ແລະ ຊາວບ້ານຢູ່ບ່ອນນີ້. Họ cố gắng để họ có thể dựng lên một ngôi trường, đem lại sự văn hóa tốt đẹp của đất nước Lào cho ngôi trường này, cho bản này và ngôi làng này. Thì sư phụ là một nhà sư, ta chỉ đem tình thương và dạy những người tu hành pháp môn giải thoát được đời. Thì thôi là quý vị là những người ພະອາຈານແມ່ນຄູບາອົງໜຶ່ງ, ມີແຕ່ນຳເອົາຄວາມເມດຕາ ແລະ ມີແຕ່ສອນພະສູດຫຼຸດພົ້ນໃນໜຶ່ງຊົ່ວຊີວິດ ໃຫ້ກັບຜູ້ທີ່ປາດຖະໜາຢາກສຶກສາບຳເພັນ. ພະອາຈານອວຍພອນໃຫ້ພວກທ່ານທັງໝົດ ຍາມໃດກໍໄດ້ຮັບພະມະຫາກະລຸນາທິຄຸນຈາກພະພຸດທະ, ພະໂພທິສັດ. ໂຮງຮຽນຫຼັງນີ້ສືບຕໍ່ພັດທະນາ ແລະ ດີຂຶ້ນ. ອາດຕະມາຫວັງວ່າ ພວກນ້ອງຈະສືບຕໍ່ສຶກສາຮ່ຳຮຽນ, ໝູນໃຊ້ຄວາມສະຫຼາດ ແລະ ຄວາມເກັ່ງກ້າໃນການຮ່ຳຮຽນ. ຕໍ່ໄປອະນາຄົດ, ພວກນ້ອງຈະເປັນຜູ້ທີ່ມີຄວາມສາມາດຂອງປະເທດລາວ, ເປັນພົນລະເມືອງດີ, ຊ່ວຍບ້ານເມືອງຮຸ່ງເຮືອງ ແລະ ສີວິໄລ. Sự giỏi giang của mình để học hành, mai sau này em sẽ là một tài năng của đất nước Lào, làm nổi bật của đất nước Lào. Các em là một người tốt đẹp cho đất nước Lào và tương lai của cái bản này và cái làng này. Thì sư phụ biết quý vị sống rất là vất vả, không ai ngờ ba họ và không ai khổ ba bao giờ. Thì tất cả mọi thứ đều có nhân có quả, có thiện có ác thì thôi. ພະອາຈານຮູ້ວ່າພວກທ່ານມີຊີວິດລຳບາກຍາກແຄ້ນ, ບໍ່ມີໃຜທຸກສາມລຸ້ນ, ບໍ່ມີໃຜຮັ່ງສາມຊາດ. ທຸກສິ່ງທຸກຢ່າງລ້ວນມີເຫດ ແລະ ມີຜົນ, ມີດີມີຮ້າຍ. ສະນັ້ນ ພວກທ່ານຈົ່ງພະຍາຍາມ ແລະ ອົດທົນ. ອາດຕະມາເຄີຍໄດ້ຍິນກ່ຽວກັບບ້ານແຫ່ງນີ້ ໃກ້ກັບຊາຍແດນຫວຽດນາມ. ພະອາຈານຮູ້ວ່າບໍ່ມີຫຍັງສົມບູນແບບ. ສະນັ້ນ ຫວັງວ່າຂອງພວກລູກສິດ ລວມທັງພວກນັກບວດໜຸ່ມ ແລະ ພວກຄາລະວາດໄດ້ມາຊ່ວຍພວກທ່ານ. ພວກທ່ານອະໄພໃຫ້ສິ່ງທີ່ຜິດພາດ ກໍ່ສ້າງໂຮງຮຽນຫຼັງນີ້. Những cái việc làm thì những vị ở đây, thì trong đây cũng có nhà sư trẻ và cũng có người tại gia nữa. Nhưng quý vị biết rằng đây là những nhà sư trẻ của sư phụ mà họ đến để họ giúp đỡ xây ngôi trường này. Ngôi trường này sư phụ xin kính tặng cho ngôi làng này. ພະອາຈານຂໍມອບໂຮງຮຽນຫຼັງນີ້ໃຫ້ຊາວບ້ານ ແລະ ພວກນ້ອງນັກຮຽນໃນບ້ານ. ອາດຕະມາຫວັງວ່າພວກນ້ອງສຶກສາຮ່ຳຮຽນໃຫ້ເປັນຄົນດີ, ນຳເອົາຄວາມຮູ້ຄວາມສາມາດຂອງຕົນ ຊ່ວຍເຫຼືອໃຫ້ບ້ານເກີດເມືອງນອນ, ໃຫ້ປະເທດລາວ, ໃຫ້ສ່ວນລວມ, ຊ່ວຍຊີວິດໃຫ້ດີຂຶ້ນ. ນັ້ນແມ່ນການຕອບແທນບຸນຄຸນທີ່ພວກທ່ານມອບໃຫ້ອາດຕະມາ. ພະອາຈານບໍ່ຕ້ອງການໃຫ້ພວກທ່ານຕອບແທນບຸນຄຸນດ້ວຍເງິນຄຳ ຫຼືວ່າວັດຖຸສິ່ງຂອງ. ສິ່ງທີ່ອາດຕະມາຕ້ອງການ ແມ່ນພວກທ່ານຈົ່ງກາຍເປັນຄົນທີ່ມີຄຸນນະທຳ, ມີສິນລະທຳ, ເປັນຄົນດີ, ຮ່ຳຮຽນເກັ່ງ, ເປັນພົນລະເມືອງດີສຳລັບປະເທດຊາດ ແລະ ໂລກນີ້. ນີ້ຄືສິ່ງທີ່ພະອາຈານຕ້ອງການ. Thôi thì sư phụ chúc cho tất cả một lần nữa mọi việc đều tốt đẹp. Thì sư phụ lần này có nhiều chương trình và ຫຼັງຈາກການໄປເທດສະໜາຢູ່ມຽນມາກັບມາ, ພະອາຈານຍັງມີຫຼາຍລາຍການ ແລະ ການເທດສະໜາທຳອີກ. ສະນັ້ນບໍ່ສາມາດມາຮ່ວມພິທີມອບຮັບ ແລະ ຕັດຜາງານມອບຮັບໂຮງຮຽນນີ້ໄດ້. ພະອາຈານອວຍພອນໃຫ້ພວກທ່ານທຸກສິ່ງທຸກຢ່າງລ້ວນດີງາມ ແລະ ສຳເລັດຜົນໃນເສັ້ນທາງສ້າງຊີວິດ. ເທື່ອໜຶ່ງອີກ, ພະອາຈານອວຍພອນໃຫ້ພວກນ້ອງເກັບກ່ຽວໝາກຜົນທີ່ດີໃຫ້ໄດ້ຫຼາຍ, ຮ່ຳຮຽນໃຫ້ເກັ່ງ ແລະ ສະຫຼາດໃນການປົກປ້ອງຄຸ້ມຄອງຈາກພະພຸດທະ ພະໂພທິສັດ. Và sự gia ân của Phật Bồ Tát gia hộ. Thôi thì, và sẵn đây sư phụ có một ít quà, sư phụ có gửi mấy người xuất gia. ພະອາຈານກໍມີຂອງຂວັນເລັກນ້ອຍ ຝາກໃຫ້ພວກນັກບວດຕາງໜ້າອາດຕະມາ ນຳເອົາໄປໃຫ້ຊາວບ້ານ ແລະ ພວກນ້ອງນັກຮຽນ. ພິເສດແມ່ນໂຮງຮຽນອົບອຸ່ນນີ້ ດ້ວຍຫົວໃຈເມດຕາ ຮັກແພງຂອງພະອາຈານ. Yêu thương của sư phụ đến với quý vị. Đấy, sư phụ kính chúc quý vị mọi việc đều tốt. Sư phụ lần nữa xin cảm ơn trưởng bản nơi đây và những ban tổ chức trong chính phủ ủng hộ và ທ້າຍສຸດນີ້, ພະອາຈານຂໍຂອບໃຈທ່ານນາຍບ້ານ ແລະ ການຈັດຕັ້ງອຳນາດການປົກຄອງ ໄດ້ສະໜັບສະໜູນ ແລະ ອະນຸຍາດໃຫ້ພະອາຈານໄດ້ສ້າງສິ່ງດີງາມໃຫ້ປະເທດລາວ, ສ້າງໃຫ້ພວກນ້ອງນັກຮຽນໂຮງຮຽນຫຼັງໜຶ່ງສວຍງາມ ເພື່ອສາມາດກໍ່ສ້າງຜູ້ທີ່ມີຄວາມສາມາດໃໝ່ຕື່ມ. ນີ້ແມ່ນວຽກທີ່ດີງາມຂອງພວກທ່ານ. ສາທຸ. ທ່ານ ຄຳໝັ້ນ ໄຊຍະວົງ ຮອງເຈົ້າເມືອງເມືອງຄຳເກີດ ຮັບຜິດຊອບຂະແໜງສຶກສາ ແລະ ກິລາ ຕື່ນຕັນໃຈຕໍ່ຄຳແບ່ງປັນຂອງພະພຸດທະຈານລູມາ. ທ່ານກ່າວ ມີຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບການມອບໝາຍຈາກທ່ານເຈົ້າເມືອງເມືອງຄຳເກີດ ໃຫ້ເຂົ້າຮ່ວມໃນພິທີມອບຮັບໂຮງຮຽນຢູ່ທີ່ບ້ານນາເມືອງແຫ່ງນີ້ ແລະກະພິເສດມື້ນີ້ຂ້າພະເຈົ້າມີຄວາມຮູ້ສຶກດີອົກດີໃຈເປັນພິເສດ ໂດຍສະເພາະແມ່ນຊາວບ້ານນາເມືອງ ແລະ ອຳນາດການປົກຄອງ ຕະຫຼອດຮອດພໍ່ແມ່ປະຊາຊົນ ແລະ ລູກຫຼານປະຊາຊົນຊາວບ້ານນາເມືອງ ເຊິ່ງຕະຫຼອດໄລຍະຜ່ານມາ ຖືວ່ານັບວ່າເປັນຫຼາຍເຊັ່ນຄົນ ແລະ ເປັນເວລາຍາວນານມາພໍສົມຄວນ ທີ່ເຫັນວ່າບ້ານນາເມືອງພວກເຮົາກໍເປັນບ້ານໜຶ່ງທີ່ຕັ້ງຢູ່ຕາມລຽບຊາຍແດນລາວຫວຽດນາມ ແລະ ກໍເປັນບ້ານໜຶ່ງທີ່ຫ່າງໄກຈາກເທດສະບານຫຼັກ 20 ແລະ ກໍເປັນເຂດທຸລະກັນດານ ພູດອຍ ຫ່າງໄກສອກຫຼີກ. ສະນັ້ນ ມື້ນີ້ຂ້າພະເຈົ້າຮູ້ສຶກວ່າ ຊາວບ້ານນາເມືອງໄດ້ມີໃບໜ້າໃໝ່ ໄດ້ມີອັນໃໝ່ທີ່ເກີດຂຶ້ນເນາະ ທີ່ບ້ານຂອງບັນດາທ່ານ. ທັງໝົດເຫຼົ່ານີ້ ຂ້າພະເຈົ້າຄິດວ່າ ເນື່ອງຈາກວ່າ ຄະນະປະຕິບັດທຳມາສເຕີລູມາ ແລະ ໂຮງຮຽນນານາຊາດກຽດຕິສັກ ທີ່ໄດ້ແລເຫັນຄວາມທຸກຍາກ ຄວາມດ້ອຍໂອກາດຂອງພໍ່ແມ່ປະຊາຊົນ ທີ່ເຫັນວ່າ ດ້ອຍໂອກາດທາງດ້ານການສຶກສາມາເປັນເວລາຍາວພໍສົມຄວນ. ສະນັ້ນເພິ່ນກໍໄດ້ໃຫ້ການຊ່ວຍເຫຼືອທາງດ້ານວັດຖຸເງິນຄຳ ແລະ ປັດໄຈຕ່າງໆ ຄືດັ່ງທີ່ພວກເຮົາໄດ້ຟັງການສະຫຼຸບຜ່ານໄປນັ້ນເນາະ, ເຮົາເຫັນວ່າໃນການກໍ່ສ້າງ ແລະ ການຊ່ວຍເຫຼືອຂອງທັງສອງພາກສ່ວນນີ້ ຕໍ່ອຳນາດການປົກຄອງ ກໍຄືປະຊາຊົນບ້ານນາເມືອງ, ໂດຍສະເພາະແມ່ນໃນການກໍ່ສ້າງໂຮງຮຽນ ຄືດັ່ງທີ່ບົດສະຫຼຸບໄດ້ຢັ້ງຢືນວ່າ ມູນຄ່າການກໍ່ສ້າງມີເຖິງ 800 ກວ່າລ້ານກີບ. ທັງໝົດເຫຼົ່ານີ້ແມ່ນທຶນອັນມະຫາສານ, ເຊິ່ງບ້ານພວກເຮົາກໍບໍ່ເຄີຍໄດ້ຮັບຈາກພາກສ່ວນໃດໃນໄລຍະຜ່ານມາເນາະ. ແລະ ເຮົາມາເບິ່ງແລ້ວ ໃນການກໍ່ສ້າງຂອງພວກເພິ່ນ ກໍເຫັນວ່າໃຊ້ໄລຍະເວລາສັ້ນເນາະ, ຖືວ່ານັບແຕ່ເດືອນ 7 ມາຮອດເດືອນ 9 ຖືວ່າບໍ່ທັນຮອດຊ້ຳ. ປັດຈຸບັນນີ້ຖືວ່າວັນທີ 30 ເດືອນ 8 ແຕ່ວ່າພວກເຮົາສາມາດໄດ້ໂຮງຮຽນຫຼັງງາມ ແລະ ໂຮງຮຽນຫຼັງດັ່ງກ່າວນີ້ ຂ້າພະເຈົ້າຂໍຢັ້ງຢືນວ່າ ຖ້າທຽບໃສ່ການໃຫ້ທຶນຂອງອົງການສາກົນ ຫຼືວ່າຜູ້ຊ່ວຍເຫຼືອ ບໍ່ວ່າທາງພາກລັດ ແລະ ອົງການຈັດຕັ້ງສາກົນໃນໄລຍະຜ່ານມາ ກະບໍ່ທັນມີໂຮງຮຽນໃດທີ່ມີລັກສະນະຄົບຊຸດ ຈົບງາມຄືແນວນີ້, ນັບທັງລະບົບໄຟຟ້າ, ຫ້ອງນ້ຳ, ນ້ຳໃຊ້, ຕະຫຼອດຮອດຫຼັກທຸງ ແລະ ສິ່ງປະດັບປະດາຕ່າງໆ ເອື້ອອຳນວຍໃຫ້ແກ່ໂຮງຮຽນ. ອັນນີ້ສະແດງວ່າ ດ້ວຍຄວາມເອົາໃຈໃສ່ຂອງພະອາຈານ ຄືດັ່ງທີ່ພວກເຮົາເບິ່ງວິດີໂອໄປຫວ່າງກີ້ຫັ້ນ, ເຖິງວ່າເພິ່ນບໍ່ໄດ້ມາ ແຕ່ວ່າເພິ່ນກະສົ່ງທາງດ້ານສຽງ ພາບມາໃຫ້ພວກເຮົາເຫັນ. ທຸກສິ່ງທຸກຢ່າງທີ່ເພິ່ນມີຄຳເຫັນໃຫ້ພວກເຮົາຫັ້ນ ລ້ວນແລ້ວແຕ່ເພິ່ນແລເຫັນວ່າ ຢາກພັດທະນາບຸກຄະລາກອນ, ຢາກພັດທະນາຊັບພະຍາກອນມະນຸດ, ຢາກສ້າງໃຫ້ເຂດຊົນນະບົດຫ່າງໄກສອກຫຼີກ ບ່ອນທີ່ດ້ອຍໂອກາດ ມີໂອກາດໄດ້ຮັບການສຶກສາທຽບເທົ່າກັບຢູ່ໃນເມືອງ. ອັນນີ້ຂ້າພະເຈົ້າມີຄວາມຮູ້ສຶກວ່າດີອົກດີໃຈເປັນພິເສດ. ສັນຕໍ່ກັບຜົນງານທີ່ໄດ້ຮັບມານີ້ ນອກຈາກທີ່ທາງບໍລິສັດ ຫຼືວ່າທາງໂຮງຮຽນ ຫຼືວ່າທາງສູນປະຕິບັດທຳເພິ່ນໄດ້ໃຫ້ທຶນແລ້ວ, ອຳນາດການປົກຄອງບ້ານນາເມືອງກໍໄດ້ເອົາໃຈໃສ່ໃນການສົມທົບ ປະກອບສ່ວນຫຼາຍສິ່ງຫຼາຍຢ່າງ ຈົນເຮັດໃຫ້ການກໍ່ສ້າງໂຮງຮຽນພວກເຮົາສຳເລັດລົງຢ່າງໄວວາ ແລະ ກະມີຄວາມສວຍສົດງົດງາມ. ຕໍ່ກັບຜົນງານທັງໝົດເຫຼົ່ານີ້, ຂ້າພະເຈົ້າໃນນາມຕາງໜ້າໃຫ້ການນຳຂອງເມືອງ, ນາມຕາງໜ້າໃຫ້ການນຳຂອງຂະແໜງການສຶກສາ, ກໍຂໍຖືເອົາໂອກາດນີ້ຍ້ອງຍໍຊົມເຊີຍຕໍ່ຜົນງານທັງໝົດທີ່ບັນດາທ່ານໄດ້ປະກອບຢ່າງສຸດອົກສຸດໃຈ. ຂໍຊົມເຊີຍ. ບັນດາທ່ານ ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ມື້ນີ້ຖືວ່າພວກເຮົາໄດ້ໂຮງຮຽນຫຼັງໃໝ່, ແຕ່ວ່າບັນຫາທີ່ຂ້າພະເຈົ້າຢາກມີຄຳເຫັນນີ້ ໂດຍສະເພາະແມ່ນໃນການປົກປັກຮັກສາ ແລະ ນຳໃຊ້ໃຫ້ມັນໄດ້ຮັບຜົນປະໂຫຍດ ດັ່ງທີ່ພະອາຈານເພິ່ນໄດ້ມີຄຳເຫັນໄປນັ້ນ. ຂ້າພະເຈົ້າມີຄວາມຮູ້ສຶກວ່າ ພະອາຈານເພິ່ນໄດ້ຝາກໂຮງຮຽນຫຼັງນີ້ໄວ້ກັບຊາວບ້ານນາເມືອງ, ຝາກໄວ້ກັບລູກຫຼານທີ່ກຳລັງເຕີບໃຫຍ່, ກຳລັງເຂົ້າຮ່ຳຮຽນ ເປັນໜໍ່ແໜງສືບທອດໃຫ້ແກ່ປະເທດຊາດ. ສະນັ້ນ, ຂອດໃນການປົກປັກຮັກສາ ແລະ ນຳໃຊ້ນີ້, ຂ້າພະເຈົ້າຄິດວ່າເປັນບັນຫາໜຶ່ງທີ່ມີຄວາມສຳຄັນຫຼາຍ. ໂດຍສະເພາະອັນໜຶ່ງ, ຂ້າພະເຈົ້າຢາກເວົ້າເລື່ອງການປົກປັກຮັກສາເລື່ອງອາຄານສະຖານທີ່, ເຊິ່ງປັດຈຸບັນນີ້ແມ່ນພວກເຮົາໄດ້ອາຄານຈົບງາມແລ້ວ, ແຕ່ຢາກໃຫ້ອາຄານນີ້ສາມາດຍືນຍົງ ແລະ ກະຢູ່ນຳພວກເຮົາຢ່າງສວຍສົດງົດງາມຕໍ່ໄປ. ຂໍໃຫ້ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ແລະ ລູກຫຼານຜູ້ທີ່ມາຮຽນ ຫຼືວ່າຄູອາຈານທີ່ປະຈຳຢູ່ໂຮງຮຽນນີ້ ຕ້ອງໄດ້ເອົາໃຈໃສ່ແທ້ໆໃນຂອດປົກປັກຮັກສາ, ໂດຍສະເພາະແມ່ນ ກ່ຽວກັບການອະນາໄມເນາະ, ອະນາໄມໃຫ້ມີຄວາມສະອາດ ແລະກະເຮັດແນວໃດໃຫ້ສະພາບແວດລ້ອມຂອງພວກເຮົານີ້ສວຍສົດງົດງາມ. ຖ້າໂຮງຮຽນມີຄວາມສວຍງາມ, ມີຕົ້ນໄມ້ໃຫ້ຮົ່ມ, ກະຈະເຮັດໃຫ້ລູກຫຼານພວກເຮົາໄດ້ຢູ່ໃນຮົ່ມເນາະ, ເວລາພັກຜ່ອນ ໄດ້ກິນອາກາດສົດເນາະ, ໄດ້ອົກຊີຈາກຕົ້ນໄມ້. ອັນນີ້ແມ່ນສິ່ງສຳຄັນທີ່ຂ້າພະເຈົ້າຢາກໃຫ້ເອົາໃຈໃສ່ແທ້ໆ. ຕໍ່ມາແມ່ນລູກຫຼານພວກເຮົາເດີ, ລູກໆຫຼານໆເດີ, ໂຮງຮຽນເຮົາງາມແລ້ວ, ບໍ່ໃຫ້ລູກໃຫ້ຫຼານເອົາສໍດຳ ຫຼືວ່າເອົາບິກໄປຂີດເດ້, ມັນງາມແລ້ວໃດ໋ດຽວນີ້ນະເນາະ. ສະນັ້ນບໍ່ໃຫ້ເປິເປື້ອນ, ບໍ່ໃຫ້ເອົາຕີນໄປຢຽບ, ບໍ່ໃຫ້ເອົາສິ່ງທີ່ເປື້ອນເປິໄປຂີດໄປໃສ່. ເຮັດແນວໃດໃຫ້ຫ້ອງຮຽນ ໂຮງຮຽນເຮົາມັນງາມ, ລູກຫຼານປົກປັກຮັກສາເອົາເດີ. ຄິດວ່າເພິ່ນມອບ, ພະອາຈານເພິ່ນມອບໃຫ້, ຖືວ່າເປັນຂອງຂວັນສຸດຍອດແລ້ວ. ໃຫ້ລູກຫຼານພວກເຮົາຕ້ອງປົກປັກຮັກສາ. ຖ້າໂຮງຮຽນງາມ, ລູກຫຼານກໍເປັນຄົນທີ່ສວຍສົດງົດງາມຄືກັນ. ຖ້າໂຮງຮຽນມັນຂີ້ຮ້າຍ, ກໍສະແດງເຖິງລູກຫຼານພວກເຮົານີ້ບໍ່ເປັນລະບົບລະບຽບ. ສະນັ້ນລອງເບິ່ງດູ, ຂ້າພະເຈົ້າເຫັນວ່າ ຂ້າພະເຈົ້າຍັງເຊື່ອວ່າໂຮງຮຽນທີ່ຢູ່ເຂດນອກພວກເຮົານີ້ ຍັງສາມາດຮັກສາ, ຍັງປົກປັກຮັກສາໄດ້ດີກວ່າ. ຖ້າທຽບໃສ່ໃນເມືອງບາງບ່ອນນີ້, ບາງເທື່ອເຂດນອກນີ້ຍັງດີກວ່າໄດ໋. ແຕ່ວ່າກໍຂໍໃຫ້ໂຮງຮຽນບ້ານນາເມືອງພວກເຮົາ, ອາຈານຍັງຊິມາອີກໄດ໋, ມາເລື້ອຍໆອີກໄດ໋, ຊິມາເບິ່ງໄດ໋ ວ່າແຕ່ລະຫ້ອງມັນຊິເປັນແນວໃດ. ອັນນີ້ຂ້າພະເຈົ້າຢາກໃຫ້ປົກປັກຮັກສາແທ້ໆເນາະ. ດຽວນີ້ຖືວ່າເຮົາໄດ້ສິ່ງງາມໆແລ້ວ, ຂໍໃຫ້ງາມຕະຫຼອດໄປ ແລະ ຊົມໃຊ້ໃຫ້ມັນຄຸ້ມຄ່າ, ສົມກັບພະອາຈານເພິ່ນມອບໃຫ້ດ້ວຍຈິງໃຈໄດ໋, ເພິ່ນເວົ້າມື້ກີ້ໄດ໋, ຂ້າພະເຈົ້າຟັງໄດ໋ເນາະ. ຫຼືວ່າມີວິດີໂອຄືອັນນັ້ນ, ອາດຈະເອົາໄວ້ໃຫ້ໃນບ້ານເຮົາ ປີໜຶ່ງ ຫຼືວ່າເດືອນ ສອງສາມເດືອນ ເປີດອີກເທື່ອໜຶ່ງ ໃຫ້ລູກຫຼານມາຟັງ. ເພິ່ນເວົ້າຄັກເນາະ, ເພິ່ນບໍ່ໄດ້ເວົ້າເພື່ອແຕ່ບ້ານນາເມືອງ, ເພື່ອທັງປະເທດຊາດ, ເພື່ອທັງໂລກອັນນີ້ໄດ໋. ສາກົນ, ຄຳວ່າເປັນສາກົນ ມັນເພື່ອໂລກອັນນີ້. ເພິ່ນບໍ່ຮຽກຮ້ອງຫຍັງ, ເພິ່ນເຮັດແຕ່ບ່ອນໃດທຸກແລ້ວແມ່ນເພິ່ນຫຍຸ້ງຍາກບ່ອນໃດແລ້ວເພິ່ນໄປຊ່ວຍ. ອັນນີ້ແມ່ນສຸດຍອດແລ້ວເນາະ. ສະນັ້ນນີ້ ຂໍໃຫ້ມີວິດີໂອໄຟລ໌ໂຕນີ້ໄວ້ໃຫ້ທາງບ້ານ, ດົນໆເປີດ. ຂ້າພະເຈົ້າລຽບລຽງເບິ່ງໝົດ ຄັກໝົດໄດ໋, ເພິ່ນມີຄຳເຫັນເນາະ. ດີ, ແຕ່ວ່າເສຍດາຍແຕ່ເພິ່ນມາບໍ່ຮອດ. ຂ້າພະເຈົ້າກໍຢາກເຫັນໄດ໋, ຢາກເຫັນເພິ່ນຕົວຈິງນະ, ແຕ່ວ່າມີໂອກາດ. ຊັ້ນບັນຫາສຸດທ້າຍນີ້ ຂ້າພະເຈົ້າເຊື່ອແນ່ວ່າ ໃນການສະໜັບສະໜູນການຊ່ວຍເຫຼືອຂອງທາງໂຮງຮຽນນານາຊາດກຽດຕິສັກ ກໍຄືທາງສະມາຄົມສະມາທິສາກົນ ຫຼືວ່າມາສເຕີລູມານີ້, ໃນໂອກາດຕໍ່ໄປ ເມືອງຄຳເກີດພວກເຮົາກໍຍັງມີຫຼາຍບ້ານ, ຍັງມີຫຼາຍໂຮງຮຽນທີ່ຍັງດ້ອຍໂອກາດ, ຍັງທຸກຍາກຢູ່. ຖ້າວ່າມີໂອກາດຕໍ່ໄປ ກໍຢາກໃຫ້ທັງສອງພາກສ່ວນນີ້ຊ່ວຍອຸປະຖຳ ຫຼືວ່າໃຫ້ການຊ່ວຍເຫຼືອພວກເຮົາຕື່ມ. ອຳນາດການປົກຄອງຂັ້ນເມືອງ ກໍຄືທາງສຶກສາ ໄທເຮົາພ້ອມແລ້ວທີ່ຈະນ້ອມຮັບເອົາການຊ່ວຍເຫຼືອທີ່ມີຄຸນຄ່າມະຫາສານອັນນີ້, ທີ່ລ້ຳຄ່າອັນນີ້ ໃຫ້ແກ່ບ່ອນທີ່ຍັງມີໂອກາດທີ່ດ້ອຍພັດທະນາເນາະ. ຊັ້ນໂອກາດສຸດທ້າຍນີ້ ຂ້າພະເຈົ້າບໍ່ມີຫຍັງ, ກະຂໍສະແດງຄວາມຂອບອົກຂອບໃຈທາງສູນປະຕິບັດທຳສາກົນ ມາສເຕີລູມາ ກໍຄືໂຮງຮຽນນານາຊາດກຽດຕິສັກ ທີ່ໄດ້ອຸປະຖຳຊ່ວຍເຫຼືອທາງດ້ານວັດຖຸ ໃຫ້ແກ່ການປຸກສ້າງໂຮງຮຽນ ແລະກະອຸປະກອນການຮຽນ ຕະຫຼອດຮອດເຄື່ອງນຸ່ງຕ່າງໆ ທີ່ວ່າໃຫ້ທາງບ້ານພວກເຮົານີ້ຊົມໃຊ້. ກໍຂໍໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ຫ້າວຫັນໝັ້ນຍືນ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ມາຮອດນີ້ ຂ້າພະເຈົ້າຂໍຂອບໃຈ. ໃນເດີ່ນເປີດພິທີສົກຮຽນໃໝ່, ພະພຸດທະຈານລູມາໄດ້ຝາກຂອງຂວັນມາໃຫ້ພວກນ້ອງນັກຮຽນ, ກະເປົາພາຍ 200 ຖົງ, ປຶ້ມຂຽນ 1,000 ເຫຼັ້ມ, ບິກ ຊຸດນັກຮຽນ 1000 ຊຸດ ແລະ ເຂົ້າໜົມໄຫວ້ພະຈັນ 1000 ກ້ອນ. ບໍ່ພຽງເທົ່ານັ້ນ, ພະອົງຍັງມອບໃຫ້ຊາວບ້ານຂອງຂວັນຫຼາຍຢ່າງຄື ສົ້ງ, ເສື້ອ, ເຂົ້າສານ, ໝີ່ເຈ ແລະ ລົດຖີບ, ລວມມູນຄ່າທັງໝົດສ້າງໂຮງຮຽນ ແລະ ຂອງຂວັນ 110,000 ໂດລາສະຫະລັດ. ພວກນ້ອງນ້ອຍປື້ມປີຕິຍິນດີກັບຂອງຂວັນທີ່ພະພຸດທະຈານລູມາໄດ້ມອບໃຫ້ໃນມື້ນັ້ນ. ພະອົງບໍ່ພຽງແຕ່ມອບໂຮງຮຽນສວຍງາມໃຫ້ພວກນ້ອງເທົ່ານັ້ນ, ຍັງກະກຽມທັງໝົດອຸປະກອນໃຫ້ພວກນ້ອງໄປໂຮງຮຽນ. ຊາດແມ່ນວ່າພະພຸດທະຈານລູມາແມ່ນພໍ່ທີ່ລະອຽດລະອໍ ແລະ ເຂົ້າໃຈລູກຂອງພະອົງ. ພວກນ້ອງເພິ່ງພໍໃຈທີ່ສຸດກັບຖົງ ມີພິມຮູບຂອງພະພຸດທະຈານໃສ່ທັງໜ້າກະເປົາ, ຈະບໍ່ຕ້ອງກັງວົນສິ່ງໃດອີກ, ເພາະວ່າພະອົງມື້ໃດກໍພ້ອມກັບພວກນ້ອງໄປໂຮງຮຽນ. ຕາງໜ້າໃຫ້ສະມາຄົມສະມາທິໂຮງຮຽນນານາຊາດກຽດຕິສັກ ແລະ ອຳນາດການປົກຄອງ ພ້ອມກັບຕັດຜ້າຄຸມປ້າຍເປີດໂຮງຮຽນຫຼັງໃໝ່, ທຸກຄົນລ້ວນປື້ມປີຕິຍິນດີ, ຕົບມືຊົມເຊີຍ, ຍົກຍ້ອງບຸນກຸສົນ ແລະ ຄວາມເມດຕາຂອງພະອົງ ແລະ ລູກສິດຂອງພະອົງ. ຫຼັງຈາກນັ້ນ, ທຸກຄົນພ້ອມກັນໄປຢ້ຽມຢາມພື້ນຖານໂຄງລ່າງຂອງແຕ່ລະຫ້ອງຮຽນ, ແຕ່ລະຂັ້ນອຳນາດການປົກຄອງເພິ່ງພໍໃຈກັບຂອງຂວັນທີ່ພະພຸດທະຈານລູມາ ແລະ ລູກສິດສ້າງໃຫ້. ຫ້ອງຮຽນສ້າງຂຶ້ນແໜ້ນໜາ ແລະ ບັນຍາກາດປອດໂປ່ງ ແລະ ສະດວກສະບາຍ. ໂຕະຕັ່ງໃໝ່ເຮັດດ້ວຍເນື້ອໄມ້ດີ, ອອກແບບຕາມມາດຕະຖານໃຫ້ນັກຮຽນ. ຂອງຂວັນທີ່ພະພຸດທະຈານລູມາມອບໃຫ້ໃນມື້ນີ້ ຈະຊ່ວຍກາຍເປັນຜູ້ເກັ່ງກ້າຂອງພວກນ້ອງນັກຮຽນຢູ່ບ່ອນນີ້ໄດ້ຫຼາຍທີ່ສຸດ. ທຸກຄົນລວມຕົວຢູ່ເດີ່ນໂຮງຮຽນ, ບັນດາຜູ້ແທນພາກັນດຶງຜ້າຄຸມລົງ. ປ້າຍໂຮງຮຽນປະຖົມສົມບູນບ້ານນາເມືອງເຜີຍອອກ, ໃຜໆກໍດີອົກດີໃຈ ເວລາໂຮງຮຽນໄດ້ສ້າງຂຶ້ນສຳເລັດ. ທ້ອງຟ້າສົດໃສ, ສຽງນົກຮ້ອງຈໍແຈກ້ອງອອກມາແຕ່ພູຜາ ຄືກ້າວດົນຕີຂອງຈັກກະວານຊົມເຊີຍ ແລະ ຍ້ອງຍໍພະພຸດທະຈານລູມາ ແລະ ຮ່ວມມ່ວນຊື່ນກັບປະຊາຊົນບ້ານນີ້. ພວກຂ້າພະເຈົ້າເຊື່ອວ່າ ໂຮງຮຽນບ້ານນາເມືອງໄດ້ສ້າງຂຶ້ນເສົາຫຼັກທີ່ແໜ້ນໜາໃຫ້ບ້ານ, ຊ່ວຍໃຫ້ເດັກນ້ອຍໄດ້ໄປໂຮງຮຽນໂຮງຮ່ຳ ແລະ ປະຕິບັດຄວາມຝັນຂອງຕົນ. ພວກນ້ອງຈະກາຍເປັນຜູ້ທີ່ມີຄວາມສາມາດສ້າງຜົນປະໂຫຍດໃຫ້ບ້ານເມືອງ, ໃຫ້ປະເທດລາວ ນັບມື້ນັບພັດທະນາ ແລະ ຮຸ່ງເຮືອງສີວິໄລ. ນັ້ນແມ່ນບັນຫາສຳຄັນ, ສິ່ງທີ່ພະພຸດທະຈານຍາມໃດກໍອະທິຖານ ແລະ ປົກປ້ອງພວກນ້ອງ, ບໍ່ພຽງແຕ່ບ້ານນາເມືອງ, ປະເທດລາວ, ແຕ່ຍັງທົ່ວໂລກນີ້.